ຕໍ່ໄລຍະໜ້າ ໄລຍະໜ້າພວກເຮົາມີຄຳຕອບ ຈາກຄຳຖາມແມ່ນບໍ່? ແມ່ນ ເນາະ ດຽວຕິດຕາມເບິ່ງກັນໄດ້ ຖ້າຕິດຕາມ. ກໍກັບເຂົ້າມາໄລຍະສຸດທ້າຍຂອງທາງລາຍການໃນອາທິດນີ້ ມາທວນຄຳຖາມກັນອີກເທື່ອໜຶ່ງ. ແມ່ນຫຍັງຄຳຖາມ? ນີ້ເລີຍເນາະ UPS ແມ່ນຫຍັງ? E1 E2 ຫຼືວ່າ E3? ແມ່ນລະເນາະ UPS ແມ່ນຫຍັງເນາະ? E1 ແມ່ນໝໍ້ຈ່າຍໄຟ ເຈົ້າ E2 ແມ່ນໝໍ້ຕົ້ມ ເຈົ້າ ນ້ຳ ຕົ້ມນ້ຳຮ້ອນຫັ້ນນະ ໝໍ້ຕົ້ມນ້ຳຮ້ອນ ໂອ້ E3 ແມ່ນໝໍ້ເກັບໄຟ ມັນຊິແມ່ນອີ່ຫຍັງເນາະ ກໍຕອບກັນເຂົ້າມາໄດ້ E1 E2 ຫຼືວ່າ E3 ພິມເປັນຕົວອັກສອນພາສາອັງກິດເນາະ ຕົວ E ນັ້ນເລີຍ ແມ່ນລະ ແລ້ວກໍຕາມດ້ວຍຕົວເລກ ເຈົ້າ ສົ່ງເຂົ້າມາໝາຍເລກທີ່ຂຶ້ນຢູ່ໜ້າຈໍໃນຂະນະນີ້ເນາະ SMS ເຂົ້າມາເລີຍທຸກເຄືອຂ່າຍ ເຈົ້າ ເນາະ ເຄືອຂ່າຍໃຜເຄືອຂ່າຍລາວເນາະ ເບິ່ງຕາມເບີສົ່ງເຂົ້າມາໂລດ ທ່ານອາດຈະຮູ້ຄຳຕອບກັນໃນຈັກໜ້ອຍນີ້ແຫຼະ ຈັກໜ້ອຍ ຈັກໜ້ອຍ ເນາະ ຄັນຊັ້ນເຮົາມາເວົ້າກັນເລີຍເນາະ ເຈົ້າ ວ່າອາທິດນີ້ພີ່ຊິລະພວກເຮົາມີເລື່ອງຫຍັງ? ເລື່ອງຂອງ UPS ນີ້ແຫຼະ UPS ມາຝາກກັນເນາະ ສຳລັບ PC Lab ໃນອາທິດນີ້ ຄື UPS ນີ້ ມັນເປັນໝໍ້ສີ່ຫຼ່ຽມ ເຈົ້າ ເປັນໜ່ວຍສີ່ຫຼ່ຽມ ທີ່ບໍ່ໄດ້ມາພ້ອມຄອມດອກ ມັນຊິມາ ມັນຈະຢູ່ແຍກຕ່າງຫາກ ແຍກຕ່າງຫາກຈາກຄອມອອກມາ ມັນເອົາໄວ້ເກັບໄຟສຳຮອງ ເຈົ້າ ກໍລະນີໄຟດັບ ໄຟບໍ່ມາ ໄຟຕົກ ໄຟບໍ່ສະຖຽນ ໄຟຟ້າບຶດມາບຶດຄ່ອຍ ແມ່ນລະ ແຮງໂພດ ຄ່ອຍໂພດ ມັນກໍຍັງຊິຢູ່ໃຫ້ເຮົາ ຫຼືວ່າບໍ່ມີໄຟເລີຍ ແຕ່ວ່າຢາກຫຼິ້ນເຟສບຸກແຮງຕອນນີ້ ອົດບໍ່ໄດ້ ອົດບໍ່ໄດ້ແລ້ວ ຄວາມຈິງແລ້ວຄືມັນເອົາໄວ້ເພື່ອໃຫ້ເຮົາທັນເຊບເອກະສານ ເຈົ້າ ທັນມອດຄອມ ເພື່ອຄວາມປອດໄພຂອງຄອມພິວເຕີຂອງເຮົາ ນັ້ນຄື UPS ເນາະ ຄຳວ່າ UPS ນີ້ມັນຫຍໍ້ມາຈາກ Uninterruptible Power Supply ໂອ້ UPS ຈະມີຄວາມໝາຍວ່າ ເກີດກໍລະນີແບບສຸກເສີນ ທີ່ວ່າໄຟດັບ ໄຟບໍ່ມາ ອີ່ຫຍັງແບບນີ້ເນາະ ແລະ ປັດຈຸບັນນີ້ UPS ນີ້ ຄັນເຮົາຊິໄປເລືອກຊື້ກັນຫັ້ນນະ ຫຼາຍໆຄົນກໍຄິດວ່າ ເອະ ເບິ່ງວ່າມັນ ເບິ່ງຢູ່ທີ່ອັນ VA ຫົວໜ່ວຍ ເພິ່ນເອີ້ນວ່າ ອັນ ວັດແອມ ໂວນແອມ ຫົວໜ່ວຍແມ່ນໂວນແອມ ຈິງໂວນຄູນແອມມັນກໍອອກເປັນວັດນັ້ນແຫຼະ ແມ່ນ ກໍຄືຈະເປັນຕົວທີ່ເພິ່ນໃຊ້ເກັບໄຟ ວ່າມັນມີຫຼາຍສ່ຳໃດ ມັນຮອງຮັບອຸປະກອນສ່ຳໃດ ມັນຮອງຮັບອຸປະກອນສ່ຳໃດ ປະມານນີ້ ແຕ່ວ່າ ພິຈາລະນາເຖິງລາຄາ ແລ້ວກໍແມ່ນພິຈາລະນາເຖິງ backup time ວ່າມັນສຳຮອງໄດ້ສ່ຳໃດ ຫຼາຍໆຄົນຄິດ ເອີ ສ່ຳນີ້ກໍພໍແລ້ວແຫຼະ ໄປຊື້ໂລດ ຄວາມຈິງບໍ່ແມ່ນເນາະ ມັນຍັງມີຫຼາຍກວ່າຫັ້ນ ມັນຍັງມີຫຼາຍກວ່າຫັ້ນເນາະ ຄືອັນທຳອິດນີ້ທີ່ເຮົາຈະສັງເກດນີ້ຄືເລື່ອງຫົວໜ່ວຍມັນກ່ອນ ເຈົ້າ ຄ່າມັນ ອັນທີ່ເຮົາເວົ້າກັນວ່າ ໂວນແອມ ໂວນແອມ VA VA ນະ VA ບາງຄົນນີ້ເບິ່ງຈາກຄອມຕົວເອງເນາະ ເຮົາອາດຈະບໍ່ຮູ້ວ່າຄອມເຮົາມັນກິນໄຟຫຼາຍເທົ່າໃດ ໃຫ້ເບິ່ງຈາກ power supply ເຈົ້າ ສົມມຸດວ່າຄອມເຮົານີ້ໃຊ້ power supply ປະມານ 450 ວັດ ມັນກໍຊິບອກ ສະແດງວ່າຄອມເຮົາອາດຈະໃຊ້ໄຟ 450 ວັດ ໃຫ້ເນາະ power supply ເນາະ ສັງເກດດີໆ ກໍຄື power supply ຂອງຄອມຫັ້ນນະ ຂອງຄອມເນາະ ບໍ່ແມ່ນຂອງ UPS ເທື່ອ ຂອງຄອມຫັ້ນ ເຈົ້າ 450 ວັດ ເຮົາອາດຈະໄປຊື້ UPS ທີ່ເປັນ 450 VA ບໍ່ ມັນພໍດີກັນບໍ່ ນີ້ຫຼາຍຄົນຕັ້ງຄຳຖາມ ຄັນຊື້ 500 ແລ້ວກໍແລ້ວນະ ຊັ້ນເດ ອີ່ຫຍັງປະມານນີ້ ມັນມີຫຼາຍກວ່ານັ້ນເນາະ ມັນບໍ່ແມ່ນເນາະ ຄວາມຈິງແລ້ວຄືວ່າ ຕົວເລກທີ່ເຮົາເຫັນຢູ່ໃນ UPS ເຊັ່ນວ່າ 400 500 600 1000 1000 VA ອີ່ຫຍັງຊີ້ນະ ມັນບໍ່ແມ່ນວ່າມັນຊິຮອງຮັບອຸປະກອນທີ່ໃຊ້ໄຟສ່ຳນັ້ນໄດ້ເລີຍ ເຈົ້າ ມັນຕ້ອງມີຄ່າສູນເສຍພະລັງງານ ເພາະວ່າເລື່ອງອຸປະກອນໄຟຟ້າຈັ່ງຊີ້ນະ ເຈົ້າ ມັນລະບຸມາສ່ຳນີ້ ແຕ່ວ່າມັນຕ້ອງມີການສູນເສຍພະລັງງານ ຄ້າຍໆກັບກໍລະນີທີ່ເຮົາເຄີຍເວົ້າເລື່ອງ power supply ເຈົ້າ ທີ່ບອກວ່າ power supply ຕົວນີ້ຮອງຮັບໄດ້ 500 ວັດ ແຕ່ວ່າໃນຕົວຈິງມັນກໍໄດ້ແຕ່ 80 ເປີເຊັນ ແມ່ນ ມັນກໍຊິມີຄ່າມັນບອກ 80 ເປີເຊັນ 90 ເປີເຊັນ ມັນມີການສູນເສຍພະລັງງານ ຫຼາຍສ່ຳໃດ ຫຼາຍໜ້ອຍສ່ຳໃດ ກໍຂຶ້ນຢູ່ກັບລາຄາຂອງມັນເອງ ແມ່ນ ຄືໂຕ ກັບມາໂຕ UPS ເນາະ UPS ນີ້ ຄືພວກເຮົາຈະອະທິບາຍເປັນໝໍ້ເກັບໄຟ ໝໍ້ເກັບໄຟນີ້ ມັນຈະມີຄ່າຕົວໜຶ່ງທີ່ສຳຄັນຫຼາຍໃນການເລືອກ ເຂົາເອີ້ນວ່າຄ່າ power factor ມັນແມ່ນຄ່າຫຍັງຕົວນີ້? ການສູນເສຍພະລັງງານ ອັດຕາການສູນເສຍພະລັງງານ ຖ້າວ່າ UPS ທີ່ຍີ່ຫໍ້ດີ ໆ ຈະມີຄ່ານີ້ຕ່ຳ ຕ່ຳ ຖ້າວ່າ UPS ຍີ່ຫໍ້ຖືກໆ ກະຄ່າຕົວນີ້ມັນຈະເສຍຫຼາຍ ມັນຈະເສຍຫຼາຍ ຄືແບບມັນເກັບພະລັງງານໄວ້ບໍ່ຫຼາຍ ໄວ້ໄດ້ບໍ່ຫຼາຍ ວິທີສັງເກດຄ່າຕົວນີ້ຄືມັນຈະລະບຸຢູ່ໃນຄູ່ມືຂອງໝໍ້ເກັບໄຟຫັ້ນ ຂອງຍີ່ຫໍ້ດັ່ງກ່າວ ຂອງໝໍ້ເກັບໄຟນັ້ນ ໆ ເຊັ່ນວ່າເນາະ ເຮົາຈະຍົກຕົວຢ່າງ ເຊັ່ນວ່າ UPS ຍີ່ຫໍ້ໜຶ່ງ ເຈົ້າ ມີຂະໜາດຮອງຮັບໄດ້ 500 VA 500 ວັດ ໂວນແອມ ໂວນແອມ 500 ໂວນແອມ ແລະ ມີຄ່າ power factor ຢູ່ 0.6 ຄ່າສູນເສຍພະລັງງານ ຢູ່ 0.6 ວິທີຄິດໄລ່ງ່າຍໆເລີຍເນາະ ເອົາ 500 ມາຄູນ 0.6 ຈະອອກຢູ່ 300 ວັດ ແລ້ວມັນແມ່ນຄ່າຫຍັງ 300 ວັດ? 300 ວັດຄືຄ່າໄຟທີ່ມັນຮອງຮັບໄດ້ ອຸປະກອນທີ່ຈະຮອງຮັບ ທີ່ມັນຊິຈ່າຍໃຫ້ໂຕນັ້ນ ແມ່ນລະ ໂຕນັ້ນໄດ້ ພຽງພໍ. ສະແດງວ່າຄັນເຮົາຊື້ໂຕ 500 VA ມານີ້ ມັນບໍ່ໄດ້ຮອງຮັບ 450 ວັດຂອງໝໍ້ຈ່າຍໄຟ. ຕ້ອງໄດ້ແຕ່ 300 ວັດ. ບໍ່ໄດ້ເດ້ເນາະ ທ່ານຜູ້ຊົມ. ມັນຂຶ້ນກັບ ຟັງລະອຽດໆ ຂຶ້ນກັບ power factor ອີກໄດ໋ ວ່າມັນຊິສູນເສຍຄ່າ ຄືເມື່ອກີ້ນີ້ມັນສູນເສຍໄປ 0.6 ແຕ່ຖ້າເປັນກໍລະນີລຸ້ນທີ່ແພງໆ ເຈົ້າ 0.8 ຈັ່ງຊີ້ ເອົາ 500 ມາຄູນ 0.8 ມັນກໍໄດ້ 400 ວັດ. ເຫັນບໍ່? ຄ່າມັນຈະເພີ່ມຂຶ້ນ ແມ່ນ ຂຶ້ນກັບວ່າຄ່າສູນເສຍມັນຫຼາຍຫຼືມັນໜ້ອຍ. ເຈົ້າ. ສະນັ້ນເຮົາໃຊ້ power supply ຢູ່ປະມານ 450 ວັດ ເຮົາກໍຄວນຈະເລືອກເອົາ UPS ແຖວໆພຸ້ນແຫຼະ 600 VA. 600 VA. ແຖວໆນັ້ນພຸ້ນ. ເພາະມັນຕ້ອງມີຄ່າສູນເສຍພະລັງງານ ຄ່າສູນເສຍໄປ. ອະທິບາຍງ່າຍໆກໍຄືເນາະ ພວກເຮົາສັງເກດວ່າມັນມີຄ່າສູນເສຍພະລັງງານແມ່ນ power factor ໃຫ້ເອົາມາຄູນກັນກັບຄ່າ VA ກໍຄື ຂະໜາດຂອງ UPS. ຂະໜາດທີ່ມັນເກັບພະລັງງານຫັ້ນ ແລ້ວມັນຈະອອກມາເປັນຄ່າທີ່ມັນຈ່າຍໄຟ ຈ່າຍແທ້ ໆ ວ່າມັນຈ່າຍໃຫ້ອຸປະກອນໃດ ຫຼືອຸປະກອນດັ່ງກ່າວນັ້ນຕ້ອງການໄຟທີ່ຈະມາຮອງຮັບຫຼາຍສ່ຳໃດ. ອັນນັ້ນຄືການຄິດໄລ່ເບື້ອງຕົ້ນງ່າຍໆ. ເບື້ອງຕົ້ນ. ແມ່ນລະ. ຍາກໆເລີຍໄດ໋ນີ້ນະ ຍາກໆ. ກໍບໍ່ໄດ້ເບື້ອງຕົ້ນເດ້ເນາະ ມີວິທີສັງເກດແບບນັ້ນເນາະ ໃຫ້ສັງເກດຄ່າສອງຄ່ານີ້ແຫຼະເນາະ ແລ້ວເອົາມາຄູນກັນ. ບໍ່ແມ່ນສັງເກດວ່າຄົນຂາຍວ່າຍີ່ຫໍ້ນີ້ແຫຼະງາມ ວ່າຊັ້ນ. ບໍ່ໄດ້ເນາະ ບໍ່ກ່ຽວເນາະ ອັນນັ້ນ ບໍ່ກ່ຽວກັນເລີຍ. ເສຍເງິນລ້າໆເນາະ ລະວັງອັນນັ້ນ. ລະວັງກັນດີໆເນາະ. ແລະບັດນີ້ອັນຕໍ່ມາບັດນີ້ຄືປະເພດຂອງ UPS. ຈະແຍກປະເພດໃຫ້ທ່ານຜູ້ຊົມ ແຍກປະເພດ ມັນມີ ໄດ້ຟັງກັນ. ມີຈັກປະເພດກໍຕິເລັກ? ມີສາມປະເພດຍ່ອຍໆ. ສາມປະເພດເນາະ ສາມປະເພດ. ກໍຄືມັນຈະແຍກເປັນລະດັບນັ້ນແຫຼະ ລະດັບທີ່ສຸດຍອດ ຜູ້ໃຊ້ເນາະ ລະດັບແບບສູງໆ. ເອົາແບບທຳອິດກ່ອນເນາະ. ແບບທຳອິດ. ແບບທຳອິດນີ້ເພິ່ນເອີ້ນວ່າ True Online UPS True Online UPS. ແບບທີ່ພວກເຮົາບໍ່ເຄີຍຝັນເຖິງມັນເລີຍ. ແມ່ນລະ ກໍຄືແພງຫຼາຍ. ມັນເປັນໝໍ້ເກັບໄຟທີ່ມີຄວາມສາມາດ ທີ່ ດຽວເວົ້າເຖິງລາຄາມັນກ່ອນ ເພິ່ນບອກວ່າແພງຫຼາຍ. ແພງຫຼາຍ. ແພງຫຼາຍເລີຍແຫຼະ ແພງກວ່າຄອມຫຼາຍໆອີກ. ແມ່ນເນາະ ເຊິ່ງວ່າໝໍ້ໄຟປະເພດນີ້ນີ້ຄືວ່າຄວາມສາມາດມັນຈະສູງ ແລ້ວມັນສາມາດສຳຮອງເນາະ ສຳຮອງໄຟຟ້ານະ ໄດ້ຫຼາຍ ໃຫ້ອຸປະກອນໄດ້ດົນ. ແລ້ວກໍໄດ້ຫຼາຍອັນອີກ. ໄດ້ຫຼາຍອັນອີກ. ບໍ່ແມ່ນວ່າສຽບແຕ່ຄອມ ແລ້ວຈໍຄອມດັບຊີ້ກໍບໍ່ໄດ້ເນາະ. ແມ່ນ ເຊິ່ງວ່າມັນຈະເໝາະທີ່ສຸດລະແມ່ນວ່າກັບອົງກອນຂະໜາດໃຫຍ່ ກໍຄືໃຊ້ກັບອຸປະກອນທີ່ສຳຄັນ ເຊັ່ນວ່າ ອຸປະກອນຜ່າຕັດ ກຳລັງຜ່າຕັດກັນຢູ່ ເອົາໄຟດັບ. ຕາຍ ບໍ່ໄດ້ເນາະ ບໍ່ໄດ້ ອັນນັ້ນຄືຕ້ອງໄດ້ສຳຮອງໄຟ. ເອົາ ສົມມຸດຖ້າສຳຮອງໄຟໄດ້ໜ້ອຍ ຊິສຽບອັນມີດກ່ອນ ສຽບຕາ ສຽບໄຟ ບໍ່ໄດ້ ສຽບເວລາອີກກໍບໍ່ໄດ້ອີກ. ອັນນີ້ຕ້ອງໄດ້ໃຊ້ໄຟທີ່ຫຼາຍໆ. ເຈົ້າ. UPS ປະເພດນີ້ຈະເໝາະ ຕູ້ ATM ຈັ່ງຊີ້ ຫຼືວ່າ ສົມມຸດອັນກຳລັງຊິໄປເບີກເງິນນີ້ ເອົາອັນບັດເຂົ້າໄປກົດເງິນ ເງິນໃບທຳອິດອອກມາໄດ້ເຄິ່ງໜຶ່ງ ໄຟດັບຈັ່ງຊີ້. ບໍ່ໄດ້ອີກ. ເງິນຂາດອີກບໍ່ໄດ້ເນາະ ຕ້ອງມີໄຟສຳຮອງແບບນີ້. ຄວາມສາມາດຂອງ True Online UPS ນີ້ນະ ມັນຈະບໍ່ໄດ້ຈ່າຍໄຟໂດຍກົງຈາກກະແສໄຟບ້ານ ຫຼືວ່າກະແສໄຟທີ່ຕໍ່ເຂົ້າມາ. ມັນຊິເກັບໄຟໄວ້ກ່ອນ ແລ້ວຈຶ່ງມາຈ່າຍນຳຫຼັງ. ແລ້ວມັນຊິຈ່າຍກະແສໄຟອອກມາຈາກໂຕທີ່ມັນເກັບໄວ້. ຈາກໂຕມັນເກັບໄວ້ຫັ້ນ. ກໍຄືມັນຊິສາມາດປັບຄວາມສະຖຽນ ໂອ້ ຂອງໄຟໄດ້. ຂອງໄຟໄດ້ວ່າໄຟທີ່ແບບມັກໄຟຕົກ ຢ່າງທີ່ບ້ານເຮົາມັກໄຟຕົກ ບໍ່ມັກໄຟ ໄຟມັນເກີນ ບາງທີມັນເຮົາວ່າບາງຄັ້ງ ເຮັດໃຫ້ເຄື່ອງເຮົາປອດໄພເນາະ. ແມ່ນແລ້ວ ເພາະວ່າມັນຊິປັບກະແສໄຟກ່ອນໃຫ້ສະຖຽນແລ້ວຈຶ່ງຈ່າຍອອກມາ. ເອົາ ເປັນແບບນັ້ນ. ສັງເກດວ່າບ້ານເຮົານີ້ ຄັນໄຟມັນຕົກ ຕົກແລ້ວບາງເທື່ອມັນມາແຮງບາດດຽວ. ແມ່ນ. ເຄື່ອງໄໝ້ເດ້ ກໍອຸປະກອນໄໝ້ ໄດ້ ມັນກະຕຸກເນາະ. ມັນເກີນໄປ. ແຕ່ວ່າເຄື່ອງນີ້ມັນຈະປັບສົມດຸນໃຫ້ ແລະສາມາດປັບອີກວ່າມັນຊິໃຫ້ມັນຈ່າຍໄຟເທົ່າໃດ. ແຍກໄດ້ອີກ. ໄດ້ອີກເນາະ. ໂອ້ ໃຫ້ຈ່າຍ 220 ຫຼືວ່າຈ່າຍ 110. ໄດ້ອີກ. ໄດ້ອີກເນາະ. ອັນນັ້ນຖືວ່າສົມລາຄາ. ກໍຢາກບອກວ່າແພງ ແພງຫຼາຍ. ສົມລາຄາເນາະ. ຄັນຊື້ໃຊ້ຄອມຢູ່ໜ່ວຍດຽວຢູ່ບ້ານນີ້ ບໍ່ແນະນຳລຸ້ນນີ້ ບໍ່ແນະນຳປະເພດນີ້. ບໍ່ແນະນຳເລີຍ. ປະເພດນີ້ຈະເໝາະກັບອຸປະກອນທີ່ສຳຄັນໆ ທີ່ຈຳເປັນຕ້ອງໄດ້ໃຊ້ໄຟຕະຫຼອດ. ແມ່ນລະ ຕ້ອງໃຊ້ໄຟທີ່ມັນສະຖຽນ. ແມ່ນລະ. ບັດນີ້ມາຕໍ່ປະເພດທີສອງເນາະ ອັນນີ້ເພິ່ນເອີ້ນວ່າ Standby UPS ຫຼືເອີ້ນງ່າຍໆວ່າ Offline UPS. Offline UPS. ເມື່ອກີ້ນີ້ອອນລາຍ. ແມ່ນ. ຄວາມໝາຍຂອງອອນລາຍຄືມັນຈະເກັບໄຟແລ້ວຈ່າຍໄດ້ຕະຫຼອດ. ແມ່ນແລ້ວ. ແຕ່ອອຟລາຍນີ້ກໍຄືວ່າ ຄັນໄຟດັບແລ້ວແມ່ນ ມັນຈຶ່ງຈ່າຍ. ມັນຈຶ່ງຈ່າຍ. ໝາຍຄວາມວ່າຄັນເຮົາໃຊ້ປົກກະຕິນີ້ ມັນຈະໃຊ້ໄຟຈາກໄຟປັກສຽບ ຈາກສາຍປົກກະຕິ. ເຈົ້າ. UPS ນີ້ມີແຕ່ມັນຈະເກັບໄຟໄວ້ຊື່ໆ. ມັນເກັບໄວ້ຊື່ໆ. ຍົກເວັ້ນກໍລະນີທີ່ວ່າໄຟບໍ່ມາປຶບ ມັນຈ່າຍ ມັນຈຶ່ງຊິໄປຈ່າຍໄຟໃຫ້. ແບບນີ້ນີ້ ຄວາມປອດໄພກໍຕ່ຳ. ກໍຕ່ຳ. ຄັນໄຟຟ້າມັນບໍ່ປົກກະຕິ ຄອມເຮົາກໍອາດຈະເສຍຫາຍໄດ້. ແຕ່ວ່າອຸປະກອນຕົວນີ້ນີ້ ເພິ່ນເອີ້ນວ່າບໍ່ຊັບຊ້ອນປານໃດ. ບໍ່ຊັບຊ້ອນ. ງ່າຍໆ ງ່າຍໆ ບໍ່ຊັບຊ້ອນຄືຕົວເມື່ອກີ້ນີ້ເນາະ. ເປັນແບບ ຄັນຊິເວົ້າແລ້ວກໍເປັນ UPS ໃນອະດີດ. ໃນອະດີດ. ປັດຈຸບັນນີ້ບໍ່ຄ່ອຍເຫັນລະປະເພດນີ້. ເພາະວ່າ ມັນບໍ່ນິຍົມໃຊ້ ຄຸນນະພາບມັນຕ່ຳ. ມັນບໍ່ຈຳເປັນເນາະ. ຄຸນນະພາບມັນຕ່ຳ ແລ້ວກໍສະນັ້ນ ປະເພດ Offline UPS ນີ້ ເຮົາຈະບໍ່ຄ່ອຍເຫັນຂາຍແລ້ວ. ເຈົ້າ. ສະນັ້ນຂ້າມໄປກ່ອນ. ບໍ່ຕ້ອງເວົ້າເຖິງມັນຊະ. ບໍ່ຕ້ອງເວົ້າເຖິງຊະ. ເອົາສັ້ນໆ ເອົາປະມານວ່າຮູ້ວ່າມັນມີຢູ່ໃນໂລກນີ້. ແມ່ນລະ. ແລ້ວກໍມາແບບທີສາມ. ເຈົ້າ. ເປັນແບບທີ່ພວກເຮົາແນະນຳກັນເລີຍສຳລັບຜູ້ໃຊ້ທົ່ວໄປ. ກໍຄືແບບ Light Interactive UPS. ເນາະ. ຊື່ມັນກໍອາດຈະຈື່ຍາກ ແຕ່ເວລາໄປຖາມຊື້ກໍຊື້ໝໍ້ເກັບໄຟ ລຸ້ນທຳມະດານີ້ແຫຼະ. ທົ່ວໄປ ລຸ້ນທຳມະດາ ລຸ້ນທົ່ວໆໄປ ຈະແມ່ນແບບນີ້ເລີຍ. ເໝາະສົມໃຊ້ກັບຄອມໜ່ວຍດຽວສອງໜ່ວຍ ຫຼືວ່າເຊີເວີຂະໜາດນ້ອຍ ໃຊ້ກັບຄອມບ້ານຄອມເຮືອນ ກໍໄດ້ຄືກັນເນາະ ຫຼືວ່າອັນນັ້ນກໍໄດ້ໃດ ເອົາມາປະໄວ້ ແລ້ວເວລາເຮົາຢາກສາກໂທລະສັບ ໂອ້ ເຮົາສຽບຜ່ານ UPS ໄດ້. ມັນກໍຈະເຮັດໃຫ້ໄຟມັນຄົງທີ່ກວ່າເຮົາສຽບຈາກປັກໂດຍກົງ. ເຈົ້າ. ອັນນີ້ຈະບໍ່ມີຜົນກ່ຽວກັບວ່າເວລາໄຟດັບ ແຕ່ວ່າມັນຈະມີຜົນເຮັດໃຫ້ວ່າອຸປະກອນເຮົາຢູ່ໄດ້ດົນ. ເຈົ້າ. ແບັດເຕີຣີເຮົາຢູ່ໄດ້ດົນ ເພາະວ່າໄຟມັນຄົງທີ່. ແມ່ນ. ອີ່ຫຍັງລັກສະນະແນວນີ້ກໍໄດ້ຄືກັນ. ກໍຄືທັງສາມປະເພດທີ່ພວກເຮົາແນະນຳໄປນັ້ນແມ່ນເພິ່ນເອີ້ນວ່າຈະຄິດໄລ່ຄືກັນ ຄິດໄລ່ຄືກັນ ລາຄາທີ່ພວກເຮົາແນະນຳໃນເບື້ອງຕົ້ນ ເນາະ ວ່າມັນຈ່າຍໄຟເທົ່າໃດ ເພາະແຕ່ລະລຸ້ນມັນກໍຊິມີລຸ້ນທີ່ມັນຈ່າຍໄຟທີ່ແຕກຕ່າງກັນໄປ. ແຕກຕ່າງກັນ. ສັງເກດໄດ້ງ່າຍໆເນາະ ໜຶ່ງ ເລືອກໃຫ້ມັນຈ່າຍໄຟໄດ້ພຽງພໍກັບອຸປະກອນຂອງເຮົາ. ແມ່ນ. ສອງ ບໍ່ໄດ້ວ່າເບິ່ງແຕ່ VA ໃດ. ສອງ ມາເບິ່ງປະເພດ ເບິ່ງປະເພດ ປະເພດເອົາແບບທົ່ວໄປ ຫຼືວ່າຕ້ອງການຄວາມສຳຄັນຂອງການສຳຮອງໄຟຫຼາຍສ່ຳໃດ. ເຈົ້າ. ແລະ ອັນທີສາມ ບັດນີ້ນະ ອັນທີສາມ ອັນທີສາມຄືຄວາມສາມາດໃນການແບັກອັບໄຟ ໃນການສຳຮອງໄຟມັນໄດ້ຈັກນາທີ. ແມ່ນ. ອັນນີ້ສຳຄັນເດ້ ອັນນີ້. ບໍ່ແມ່ນວ່າໄດ້ 30 ນາທີ ແຕ່ເວລາທີ່ເຮົາໄປຕໍ່ເດ ມັນຕໍ່ສີ່ເຄື່ອງພຸ້ນນະ. ແມ່ນ. ຫານສີ່ ຫານສີ່ ມັນກໍບໍ່ຮອດຄືເກົ່າເນາະ. ອັນນີ້ຕ້ອງໄດ້ສັງເກດໃຫ້ດີໆເນາະ. ອັນນີ້ກໍຕ້ອງເບິ່ງວ່າ UPS ທີ່ເຮົາຈະຊື້ຫັ້ນ ມັນລະບຸໄວ້ 10 ນາທີບໍ 20 ນາທີ 30 ຊົ່ວໂມງໜຶ່ງ. ເຈົ້າ. 6 ຊົ່ວໂມງບໍ? ສ່ວນໃຫຍ່ມັນກໍຢູ່ໃນໄລຍະຍາວ 30 ນາທີສ່ວນໃຫຍ່ ໄຟບ້ານ 10 ຫາ 30 ນາທີ. 10 ຫາ 30 ນາທີ ທັນໄດ້ແບບກຳລັງພິມຂໍ້ມູນສຳຄັນຢູ່ເນາະ ໄດ້ເຊບໄວ້ ກຳລັງອັບໂຫຼດຮູບລົງເຟສບຸກຢູ່ຈັ່ງຊີ້ ບັດຊິດັບກ່ອນລະ ກໍພໍດີໃສ່ໝໍ້ ຕິດຮູບລົງເຟສບຸກ ກໍໄຟດັບແລ້ວ ກໍໂພສຂຶ້ນວໍເນາະ ເອັນເຕີຮຽບຮ້ອຍ ເຊບໄດ້ ໄດ້. ອັນນີ້ກໍຄືກັນ ກະຖ້າວ່າມັນຢູ່ໄດ້ດົນ ມັນກໍຈະແພງຂຶ້ນ. ເຈົ້າ. ເນາະ ຄືຖ້າຢູ່ໄດ້ດົນກໍຈະແພງຂຶ້ນ ແລ້ວກະໂຕຈຸດໜຶ່ງ ໂຕຄວາມສາມາດໃນການສຳຮອງໄຟນີ້ ມັນຈະພົວພັນກັບຂະໜາດກຳລັງໄຟ ເພາະວ່າຄັນກຳລັງໄຟບໍ່ພໍ ສົມມຸດວ່າ power supply ເຮົາ 500 ວັດ ແມ່ນ ແຕ່ເຮົາໄປຊື້ໂຕ UPS ນະ ບໍ່ຮອດ 500 ວັດ ໝໍ້ຈ່າຍໄຟເຮົາມັນ 500 ວັດ ແຕ່ວ່າໝໍ້ເກັບໄຟເຮົາບໍ່ຮອດ ແຕ່ວ່າມັນລະບຸໄວ້ຢູ່ວ່າ 30 ນາທີ ບັດໄຟດັບນີ້ ມັນບໍ່ໄດ້ ມັນກໍດັບ ບໍ່ໄດ້ ມັນກໍດັບໄປນຳເລີຍ ກໍດັບໄປນຳຄອມ ມັນຈະໄປພົວພັນກັບຂໍ້ທີໜຶ່ງ. ແມ່ນ. ເນາະ ແລະ ອັນສຸດທ້າຍທີ່ຢາກໃຫ້ພິຈາລະນາກັນກໍຄືວ່າ ເບິ່ງທາງດ້ານຫຼັງມັນ. ເຈົ້າ. ມັນຮອງຮັບຮູສຽບໄຟ ປັກໄຟໄດ້ຫຼາຍອັນບໍ່? ໄດ້ຈັກແບບ ສາມຂາ ສີ່ຂາ ສອງຂາ ຂາດຽວ ຂາດຽວ ຫຍັງຊີ້ ເຮົາອາດຈະ ເພາະວ່າຄືອັນຄອມເຮົາມັນກໍກິນຫຼາຍເນາະ. ເຈົ້າ. ບາງເທື່ອໜ້າຈໍເດ້ ໜ້າຈໍກໍຢາກໃຊ້ໄຟຈັ່ງຊີ້ ກໍ 220 ວັດ. ໜ້າຈໍກໍກິນບໍ່ຫຼາຍດອກ. ເຮົາກໍສາມາດຕໍ່ພ່ວງກັນໄດ້. ເຈົ້າ. ບາງເທື່ອໃຊ້ໄປຢູ່ ຄອມດັບເນາະ ໄຟດັບ ຄອມມັນຍັງຕິດຢູ່ ແຕ່ຈໍບໍ່ຕິດຈັ່ງຊີ້ ຊິເຊບຂໍ້ມູນຈັ່ງໃດ? ກໍຄືເກົ່າ. ມັນກໍຕ້ອງໄດ້ເຜື່ອຈໍນຳ. ຕ້ອງໄດ້ຄິດໄລ່ເຜື່ອ ຕ້ອງໄດ້ຄິດໄລ່ເຜື່ອຈໍນຳ. ເອົາ ຊື້ໝໍ້ເກັບໄຟມາໃຊ້ໄວ້ເຜື່ອຄອມໄຟດັບ ກໍເຜື່ອແຕ່ຄອມ ບໍ່ເຜື່ອຈໍ ບໍ່ເຜື່ອຈໍກໍບໍ່ໄດ້ອີກເນາະ. ອັນນີ້ກໍຄືຫຼັກໆ ງ່າຍໆ ກໍຄືມີສີ່ຈຸດເນາະ ໜຶ່ງ ເບິ່ງຄ່າໄຟ. ເຈົ້າ. ສອງ ເບິ່ງປະເພດ. ສາມ ເບິ່ງຄວາມສາມາດໃນການສຳຮອງໄຟໄດ້ຈັກນາທີ. ເຈົ້າ. ແລ້ວກໍສີ່ ເບິ່ງຄວາມພຽງພໍຕໍ່ການໃຊ້ງານ ກໍຄືວ່າປັກໄຟມັນຊຸບໄດ້ຈັກຮູ. ແມ່ນ. ເບິ່ງຈາກດ້ານຫຼັງຂອງມັນຫັ້ນ. ເຈົ້າ. ເນາະ ຄວາມສາມາດອື່ນໆນີ້ ເຮົາກໍອາດຈະແບບ ເປັນເລື່ອງຍ່ອຍລົງໄປ ເລື່ອງຍ່ອຍກັນລົງໄປ ບໍ່ວ່າຈະເປັນ ISO ຫຼືວ່າມາດຕະຖານ ມາດຕະຖານ ຍີ່ຫໍ້ ຍີ່ຫໍ້ ຍີ່ຫໍ້ສຳຄັນເດ້ ບາງຄົນບອກ ຂ້ອຍມັກຍີ່ຫໍ້ນີ້. ສ່ວນໃຫຍ່ບ້ານເຮົາທີ່ເຫັນກັນເລື້ອຍໆ ແມ່ນຍີ່ຫໍ້ອັນນ່າ APC ເນາະ APC ອີ່ຫຍັງປະມານນີ້ທີ່ມັກພົບເຫັນກັນ. ເຈົ້າ. ນອກນັ້ນກໍຍັງມີຍີ່ຫໍ້ດັງໆອີກ ເຊັ່ນວ່າ Bosch ກໍມີເດ້. ພວກເຄື່ອງອັນ Bosch ນີ້ກໍມີເດ້ Power Supply. ແຕ່ວ່າຮູບຮ່າງມັນກໍຄືກັນໝົດ ຄືກັນໝົດ. ເພິ່ນກໍຊິບໍ່ເຮັດມາອອກຫຼາກຫຼາຍປານໃດ ເພາະມັນບໍ່ຄ່ອຍທີ່ເພິ່ນເອີ້ນວ່າໃຫ້ຄວາມນິຍົມສຳຄັນຫຼາຍປານໃດ. ແມ່ນລະ ສຳຄັນກໍຖ້າວ່າສັງເກດຕາມສີ່ຈຸດທີ່ເຮົາກ່າວໄປນີ້ ເຮົາກໍຈະໄດ້ UPS ທີ່ກົງກັບຈຸດປະສົງການນຳໃຊ້ ຫຼືວ່າເໝາະກັບການນຳໃຊ້ຂອງພວກເຮົາ. ເຈົ້າ. ເນາະ ອັນນີ້ກໍນຳເອົາມາແນະນຳກັນສຳລັບ PC Lab ໃນອາທິດນີ້ເນາະ UPS ຢ່າລືມໝໍ້ເກັບໄຟ. UPS ຫຼືວ່າໝໍ້ເກັບໄຟ. ບໍ່ແມ່ນໝໍ້ຕົ້ມນ້ຳເນາະ. ເນາະ. ກໍມາຮອດໄລຍະທ້າຍໆອີກເຊັ່ນເຄີຍລະ ຕີເລັກ. ແມ່ນແລ້ວເນາະ. ໂອ້ ມື້ນີ້ຈັກໜ່ອຍໜຸ່ມໂກ້ກໍຄືຊິມາຕິບໍ ຫຼັງຈາກເລີກລາຍການລະ. ບໍ່ແນ່ໃຈເພິ່ນ ບໍ່ຮູ້ວ່າເພິ່ນຊິມາຕອນໃດ. ກໍຈົບໄປສຳລັບ PC Lab. ເຈົ້າ. ກໍມາຮອດໄລຍະທ້າຍໆ ແຕ່ວ່າ ແຕ່ວ່າ ມີຫຍັງບໍ່? ມີພິເສດ ພິເສດກັນໜ້ອຍໜຶ່ງ. ພວກເຮົາມີສັບ IT ປະຈຳອາທິດມາຝາກກັນ ກ່ອນຈາກກັນ. ແມ່ນແລ້ວເນາະ. ທຸກອາທິດພວກເຮົາຈະມີເປັນເສີມເຂົ້າມາ ເສີມໃໝ່ເນາະ. ເປັນແບບວ່າສັບ IT ກ່ອນຈາກ ຫຍັງປະມານນີ້. ເຈົ້າ. ອາທິດລະຄຳ. ມື້ນີ້ພວກເຮົາອາດຈະ ໂອ້ ຫຼາຍໆທ່ານອາດຈະໄດ້ຍິນແລ້ວ ອໍ ເລີຍ. ແມ່ນຫຍັງ? ກໍຄື ເນຍ ມາເວົ້າເຖິງເລື່ອງຂອງ USB ກັນແດ່. ຄັນມາເວົ້າເຖິງເລື່ອງຂອງ USB ນີ້ ຫຼາຍຄົນຄິດຮອດ ຄິດຮອດຫຍັງ? ຄິດຮອດອັນເຊບຂໍ້ມູນ. ຫົວສະໝອງນ້ອຍແມ່ນບໍ່? ຫົວສະໝອງນ້ອຍວ່າຊັ້ນ. ອັນເຊບຂໍ້ມູນວ່າຊັ້ນເດ້. ອັນເກັບກຳຂໍ້ມູນ ອັນເຊບຂໍ້ມູນ. ອັນນ້ອຍໆ ເປັນນ້ອຍໆ ເຊິ່ງວ່າຄວາມຈິງແລ້ວ USB ຫັ້ນນະ ເຈົ້າ.